ອ້າຍທ່ານໜຶ່ງ ພີ່ນ້ອງເອີຍ ມື້ນີ້ ອ້າຍທ່ານໜຶ່ງເພິ່ນທັກມາຫາເນາະ ອ້າຍໃຫຍ່ໃຈດີຈາກຝັ່ງໄທ ພີ່ນ້ອງເອີຍເນາະ ເພິ່ນຢູ່ຈັງຫວັດອຸດອນເນາະ ແອບສົນໃຈສາວຄົນໜຶ່ງ ລາວວ່າ ພີ່ນ້ອງ ຊື່ນ້ອງເພິ່ນນະ ຊື່ສາວຫຼ້ານ້ອຍ ວ່າຊັ້ນ ພີ່ນ້ອງເອີຍ ບ້ານສະກີພີນ ລາວວ່າເນາະ ແອບຕິດຕາມ ແອບຊື່ນຊອບນ້ອງເພິ່ນ ຕັ້ງແຕ່ບ່າວຍາວກັບບ່າວລີເຂົ້າໄປແລກໆ ວ່າຊັ້ນ ພີ່ນ້ອງເອີຍເນາະ ຢາກໄດ້ເບີໂທ ຫຼືເຟສບຸກຂອງນ້ອງເພິ່ນ ວ່າຊັ້ນ ພີ່ນ້ອງເອີຍ ເພື່ອຢາກຈີບ ລາວວ່າ ພີ່ນ້ອງເນາະ ຜົມຢາກຄົບຫາແບບເປັນແຟນ ວ່າຊັ້ນ ພີ່ນ້ອງເອີຍເນາະ ເອົາແບບຮັກຈິງໆ ຫວັງແຕ່ງ ລາວວ່າ ພີ່ນ້ອງ ປາດໂທ້. ອັນເຮືອນຍາຍຢູ່ໝ່ອງໃດ ເຮືອນລາວ? ອັນມານະອັນ ລາວຢູ່ຄົນດຽວ. ອັນເຮືອນຫຼັງນັ້ນບໍ່? ຜົວລາວຕາຍປະແລ້ວ. ຜົວຕາຍປະຢູ່ຜູ້ດຽວ ບໍ່ມີລູກ ເລີຍມາລ້ຽງລູກພີ່ນ້ອງ. ໃສ່ອັນບ່າວເຜິ້ງ ອັນວົນໄປເບິ່ງພຸ້ນນີ້ເນາະ. ຈັກຫຼັງຄາ ມີສີ່ຫຼັງຄາບໍ່? ແມ່ນ ໜຶ່ງ ຊິເປັນໂຕກະຫຼອບກະແຫຼບນ້ອຍໆ ຊິເປັນເຮືອນຄົວເພິ່ນເນາະ. ໄປຊະ ກ່ອນອື່ນເຮົາ ດຽວວ່າຈັນໄປເອົາອັນນີ້ຖົງມາກ່ອນເນາະ ສາມຄົນເລີຍ ຜູ້ດຽວນີ້ ຜົວເສຍກ່ອນເນາະ. ໂດຍ. ອ້າຍ ພີ່ນ້ອງເອີຍເນາະ ໂອ້ ໂອ້ໂຕ ເຂົ້າຫູເຂົ້າຕາແລ້ວ ອັນຕາກ້ອງເຮົາກະປັບຢາວຢູ່ທາງນັ້ນເນາະ. ພີ່ນ້ອງເອີຍ ສຽງໃນຄລິບນີ້ເປັນສຽງຂອງທາງນ້ອງຫຼ້ານ້ອຍ ພີ່ນ້ອງເອີຍ ຊື່ນ້ອງເພິ່ນເນາະ ນ້ອງຫຼ້ານ້ອຍຢູ່ເມືອງເຊໂປນ ແຂວງສະຫວັນນະເຂດເນາະ ບ້ານສະກີພີນ ພີ່ນ້ອງເອີຍ ນ້ອງສາວງາມປະຈຳໝູ່ບ້ານກໍວ່າແມ່ນເນາະ ພີ່ນ້ອງເນາະ ເພິ່ນອາສາເປັນໄກໃຫ້ເນາະ ຊ່ອຍແປພາສາຊົນເຜົ່າ ພີ່ນ້ອງເອີຍເນາະ ທາງບ່າວຈັນເຂົ້າຫາຄອບຄົວເຂດນັ້ນ ບາງຄອບຄົວເພິ່ນກໍເວົ້າບໍ່ຮູ້ເລື່ອງເດ້ ພີ່ນ້ອງເອີຍເນາະ ກໍເລີຍໄດ້ນ້ອງເພິ່ນພໍໄປແປ ແລ້ວກະຖືວ່າຊ່ອຍໄດ້ຫຼາຍສົມຄວນ ພີ່ນ້ອງເອີຍ ແລ້ວກະມື້ນັ້ນກະທາງບ່າວຈັນກໍໄດ້ຖືໂອກາດເນາະ ເຂົ້າໄປສຳພາດຊີວິດການເປັນຢູ່ຂອງນ້ອງເພິ່ນ ພີ່ນ້ອງເອີຍເນາະ ຄອບຄົວຂອງນ້ອງຫຼ້ານ້ອຍ ປາກົດວ່ານ້ອງເພິ່ນເປັນລູກສາວກົກ ພີ່ນ້ອງເອີຍເນາະ ມີອ້າຍນ້ອງສາມຄົນ ແລະ ເຮືອນຊານບ້ານຊ່ອງນ້ອງເພິ່ນກະຖືວ່າພໍຢູ່ພໍກິນເນາະ ກະບໍ່ໄດ້ຂັດສົນເລື່ອງເຂົ້ານ້ຳ ແຕ່ນ້ອງເພິ່ນກະອາຍຸ 20 ປີ ພີ່ນ້ອງເອີຍເນາະ ຍັງບໍ່ທັນມີຄູ່ຄອງວ່າຊັ້ນ ພີ່ນ້ອງເອີຍ ກະຊິເວົ້າວ່ານ້ອງເພິ່ນເປີດໃຈກະແມ່ນເນາະ ເພິ່ນກະຍັງບໍ່ມີຜູ້ໃດວ່າຊັ້ນ ພີ່ນ້ອງເອີຍເນາະ ສຶກສາເບິ່ງໃຈກັນໄປເລື້ອຍໆວ່າຊັ້ນ ພີ່ນ້ອງເອີຍເນາະ. ເອົາ ກ່ອນອື່ນ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງກັນໝົດສູ່ຄູ່ສູ່ຄົນ ເຈີກັນຕອນຄ່ຳໆມື້ນີ້ ພີ່ນ້ອງເອີຍເນາະ ບັນຍາກາດຕອນແລງໆ ໜາວ ພີ່ນ້ອງເອີຍເນາະ ຫຼັງຈາກຮັບເອົາລູກເອົາເຕົ້າມາແລ້ວກໍລົງໄປຫຼິ້ນນາຕູ້ພໍ່ ພາກັນຮຸບຫອບກັນຂຶ້ນມາ ແລ້ວກໍອັດປະຕູປະຕ່າງແລ້ວ ບາດທີນີ້ ພີ່ນ້ອງເອີຍເນາະ ໜາວລົມເຢັນ ພີ່ນ້ອງເອີຍ ມື້ນີ້ ຟັງເບິ່ງມື້ອື່ນຊິເປັນແບບນີ້ຢູ່ບໍ່ ຖ້າເປັນແບບຊີ້ກໍຄືຊິໄຄແນ່ ພີ່ນ້ອງເອີຍ ອາກາດແບບບໍ່ຮ້ອນຈົນເກີນໄປ ແລ້ວກໍບໍ່ໜາວຈົນເກີນໄປເນາະ ພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ເປີດຄລິບນ້ອງຫຼ້ານ້ອຍໃຫ້ພີ່ໃຫ້ນ້ອງຟັງ ເພາະວ່າບ່າວຈັນລົງເພຈເນາະ ພີ່ນ້ອງເນາະ ກ່ຽວກັບສຳພາດຄອບຄົວແມ່ກະໝ້າຍ ສາມແມ່ລູກ ໝ້າຍເບິດເລີຍ ພີ່ນ້ອງເອີຍເນາະ ແມ່ກະເປັນໝ້າຍ ລູກກະເປັນໝ້າຍ ນ້ອງກະເປັນໝ້າຍ ໂທ້ ເນາະ ແລະ ທີ່ນີ້ ພີ່ນ້ອງເອີຍ ເລື່ອງລາວທີ່ບ່າວຈັນຈະອອກມາເວົ້າມື້ນີ້ເນາະ ພີ່ນ້ອງເນາະ ເປັນເລື່ອງລາວຂອງອ້າຍທ່ານໜຶ່ງ ພີ່ນ້ອງເອີຍ ມື້ນີ້ ອ້າຍທ່ານໜຶ່ງເພິ່ນທັກມາຫາເນາະ ອ້າຍໃຫຍ່ໃຈດີຈາກຝັ່ງໄທ ພີ່ນ້ອງເອີຍເນາະ. ເພິ່ນຢູ່ຈັງຫວັດອຸດອນເນາະ. ເພິ່ນໄດ້ຕິດຕາມເບິ່ງຄລິບທີ່ບ່າວຈັນເນາະ ພີ່ນ້ອງ ເຂົ້າໄປໂອ້ໄປລົມ ເຂົ້າໄປທັກໄປດິນໄປແອ່ນນຳນ້ອງຫຼ້ານ້ອຍເພິ່ນ. ອ້າຍເພິ່ນບອກວ່າຕິດຕາມນ້ອງຫຼ້ານ້ອຍມານີ້ ຕັ້ງແຕ່ບ່າວລີກັບບ່າວຍາວເຂົ້າໄປຫາ ວ່າຊັ້ນ ພີ່ນ້ອງເອີຍເນາະ. ເຫັນນ້ອງເພິ່ນຄັ້ງແລກກໍຮູ້ສຶກເລີຍ ວ່າຊັ້ນ ພີ່ນ້ອງ ມັກ ວ່າຊັ້ນເນາະ. ເອົ້າ ພີ່ນ້ອງເອີຍ ສົນໃຈ ວ່າຊັ້ນ ພີ່ນ້ອງເອີຍເນາະ ແລະກໍຢາກທຳຄວາມຮູ້ຈັກ ລາວວ່າ ຢາກຮູ້ນ້ອງເພິ່ນໃຫ້ຫຼາຍກວ່ານີ້ ວ່າຊັ້ນ ພີ່ນ້ອງເອີຍເນາະ. ຜູ້ໃດເຂົ້າໄປຖ່າຍນ້ອງເພິ່ນນີ້ ອ້າຍຕິດຕາມເບິດຄູ່ຄູ່ຄົນ ລາວວ່າ ພີ່ນ້ອງເອີຍເນາະ. ມີອ້າຍທ່ານໜຶ່ງມື້ນີ້ ພີ່ນ້ອງເອີຍເນາະ ເພິ່ນໄດ້ທັກເຂົ້າມາຫາ. ເມື່ອກ່ອນບ່າວຈັນກໍບໍ່ໄດ້ອ່ານລາວ ລາວທັກເຂົ້າມາຫຼາຍມື້ແລ້ວແຫຼະ ພີ່ນ້ອງເອີຍເນາະ ທັກເຂົ້າມາຫາຫຼາຍມື້ແລ້ວ. ທີນີ້ບ່າວຈັນກໍບໍ່ໄດ້ສົນໃຈ ບໍ່ໄດ້ຄ່ອຍອັນນັ້ນ ເພາະວ່າເພິ່ນນັ້ນບອກວ່າ ຫາຜູ້ສາວໃຫ້ແດ່ ລາວວ່າ ພີ່ນ້ອງເອີຍ. ກໍບ່າວຈັນຊິບໍ່ຄ່ອຍເຂົ້າອ່ານນີ້ນະເນາະ. ນີ້ເດ້ ທຳອິດທຳບໍ່ນີ້ ລາວທັກມານີ້ ພີ່ນ້ອງເອີຍເນາະ ຂໍຮຽນຮູ້ ແອບສົນໃຈສາວຄົນໜຶ່ງ ລາວວ່າ ພີ່ນ້ອງ. ຊື່ນ້ອງເພິ່ນນັ້ນຊື່ສາວຫຼ້ານ້ອຍ ວ່າຊັ້ນ ພີ່ນ້ອງເອີຍ ບ້ານສະກີພີນ ລາວວ່າເນາະ. ແອບຕິດຕາມ ແອບຊື່ນຊອບນ້ອງເພິ່ນ ຕັ້ງແຕ່ບ່າວຍາວກັບບ່າວລີເຂົ້າໄປແລກໆ ວ່າຊັ້ນ ພີ່ນ້ອງເອີຍເນາະ. ຢາກໄດ້ເບີໂທ ຫຼື ເຟສບຸກຂອງນ້ອງເພິ່ນ ວ່າຊັ້ນ ພີ່ນ້ອງເອີຍ ເພື່ອຢາກຈີບ ລາວວ່າ ພີ່ນ້ອງເນາະ. ຜົມຢາກຄົບຫາແບບເປັນແຟນ ວ່າຊັ້ນ ພີ່ນ້ອງເອີຍເນາະ. ເອົາແບບຮັກຈິງໆ ຫວັງແຕ່ງ ລາວວ່າ ພີ່ນ້ອງ. ປາດໂທ້ ເພິ່ນກໍສົ່ງຮູບມາໃຫ້ເບິ່ງຢູ່ເນາະ ແຕ່ວ່າຈັນຊິບໍ່ເອົາຮູບອ້າຍເພິ່ນຂຶ້ນແລ້ວກັນ ແລ້ວກະຊິບໍ່ຂໍເອີ່ຍຊື່ອ້າຍເພິ່ນແລ້ວກັນເນາະ ພີ່ນ້ອງເນາະ. ອ້າຍເພິ່ນກະຊື່ນຊອບ ວ່າຊັ້ນ ພີ່ນ້ອງເອີຍເນາະ. ມາຕັ້ງຫຼັກປັກຖານຢູ່ເມືອງໄທ ລາວວ່າ ພີ່ນ້ອງເອີຍ ຢາກໄດ້ນ້ອງຫຼ້ານ້ອຍ ຄົນອຸດອນ ເພິ່ນວ່າເນາະ. ໄປຫາໃກ້ກັນງ່າຍໆ ບໍ່ໄກ ວ່າຊັ້ນ ພີ່ນ້ອງເອີຍ. ຄົນອຸດອນທານີ ອຸດອນລາຊະທານີນີ້ແຫຼະ ວ່າຊັ້ນເນາະ ຄົນອຸດອນ. ຢາກໄດ້ເຟສກັບເບີນ້ອງຫຼ້ານ້ອຍ ບາດນີ້ ພີ່ນ້ອງເອີຍ ເຮັດຈັ່ງໃດເດເນາະ. ເອົ້າ ອັນທາງບ່າວຈັນນີ້ກະບໍ່ໄດ້ມີ ພີ່ນ້ອງເອີຍເນາະ ບໍ່ມີເບີລາວຊ້ຳເນາະ. ໄປຮອບກ່ອນນີ້ກະໄດ້ແຕ່ເຂົ້າໄປຫາພໍ່ຫາແມ່ ແລ້ວກະຖ່າຍທຳເຮືອນຊານລາວໃຫ້ເບິ່ງ ແຕ່ບໍ່ໄດ້ສັ່ງຂໍເຟສຂໍເບີເພິ່ນເນາະ. ໂອ້ ພີ່ນ້ອງເອີຍ ເອົ້າ ກະຖືວ່າມີຄົນຢາກຈີບເດີ ອີ່ຫຼ້າເອີຍ ບາດນີ້ເນາະ. ເປັນອ້າຍໃຈດີ ອ້າຍໃຫຍ່ຢູ່ຝັ່ງໄທ ພີ່ນ້ອງເອີຍເນາະ. ເບິ່ງອາຍຸອານາມອ້າຍເພິ່ນນີ້ກໍຊິປະມານຈັກ 40 ນີ້ແຫຼະເນາະ ພີ່ນ້ອງເນາະ ປະມານນີ້ ປະມານຈັກ 30 ກວ່າໆ ຫຼືວ່າ 40 ນີ້ແຫຼະ. ເບິ່ງຈາກຮູບລັກສະນະສັນຖານຂອງອ້າຍເພິ່ນນະ ພີ່ນ້ອງເອີຍເນາະ ຊິປະມານນີ້ເນາະ. ເອົ້າ ພີ່ນ້ອງເອີຍເນາະ ການທີ່ເຮົາມີຜູ້ຮັກຜູ້ຊື່ນຜູ້ຊອບນີ້ກະເປັນສິ່ງທີ່ດີ ແຕ່ເຮົານີ້ເຮັດສາຍບຸນ ພີ່ນ້ອງເອີຍເນາະ ເຮັດສາຍບຸນ ກະຈັກຊິວ່າແນວໃດ ຊິວ່າປະຕິເສດການຫາຄູ່ຄອງໃຫ້ກະບໍ່ແມ່ນດອກ ພີ່ນ້ອງເອີຍເນາະ. ແຕ່ຖ້າວ່າຮັກຈິງ ບໍ່ຕົວະບໍ່ຕົ້ມບໍ່ຫຼອກບໍ່ລວງກັນ ອັນນີ້ເຮົາກະສາມາດຕິດຕໍ່ໃຫ້ໄດ້ເນາະ ພີ່ນ້ອງເນາະ. ແຕ່ວ່າກະແສຫາຄູ່ນີ້ ມັນຈະຢາກໄປທາງລົບຫຼາຍກວ່າເດ້ ພີ່ນ້ອງເອີຍເນາະ. ເພາະວ່າເທົ່າທີ່ເຄີຍເຫັນຜ່ານມານີ້ ມີຫຼາຍຊ່ອງທາງທີ່ເພິ່ນເຮັດເນາະ ພີ່ນ້ອງເນາະ ເຮັດຮັບສະພານບຸນໃຫ້ແບບນີ້ຫັ້ນນະເນາະ ສາຍເປີດໃຈບໍ່ ສາຍຫາຄູ່ຄອງໃຫ້ກັນເນາະ ຮັກຂ້າມໂຂງຊີ້ນະ ພີ່ນ້ອງເອີຍເນາະ. ຜິດຫວັງຫຼາຍທ່ານ ແລ້ວກະອົກຫັກຫຼາຍຄົນ ຖືກຕົວະຖືກຕົ້ມຫຼາຍທ່ານ ພີ່ນ້ອງເອີຍເນາະ. ຍົກຕົວຢ່າງວ່າທາງເຄສຂອງບ່າວຈັນແຕ່ກ່ອນນີ້ກະແລກໆເນາະ ເປັນເຄສຂອງນ້ອງຫຼ້າ ສາວຫຼ້ານ້ອຍຄືກັນ ອັນນັ້ນກໍໄດ້ ນ້ອງຫຼ້ານ້ອຍ ແມ່ນ້ອງອຸ້ມອິມ ບ້ານດົງເດີນ ພີ່ນ້ອງເອີຍ ແຂວງສະຫວັນນະເຂດນີ້ແຫຼະເນາະ. ອັນນັ້ນກໍຖືວ່າ ຊິວ່າຕົວະຕົ້ມເອົານຳຜູ້ບ່າວກໍບໍ່ແມ່ນເນາະ ເພາະວ່າທາງພວກເຮົານີ້ກໍບໍ່ໄດ້ອັນປະສານ ບໍ່ໄດ້ເປັນຜູ້ນັ້ນໃຫ້ຫັ້ນນະ ເພິ່ນລົມກັນເອງ ແຄ່ອ້າຍເພິ່ນທັກມາຫາທາງເຮົາ ແລະໃຫ້ເຮົາຊື້ເຂົ້າຂອງຫຍັງໃຫ້ເພິ່ນຫັ້ນນະເນາະ. ແລະທີ່ນີ້ເຮົາບໍ່ຮູ້ວ່າເພິ່ນຄຸຍຫຍັງກັນ ອັນນັ້ນເນາະ ພີ່ນ້ອງເນາະ ວ່າຈັກລົມຫຍັງກັນແດ່ ແຕ່ບັດພໍອ້າຍເພິ່ນຊິມາໄຫວ້ມາຂໍອີ່ຫຼີແຫຼະ ທາງນ້ອງຫຼ້ານ້ອຍເພິ່ນພຸ້ນນັ້ນ ບໍ່ມັກ ບໍ່ພ້ອມວ່າຊັ້ນຊະເນາະ. ແລ້ວກະມັນກະເກີດມີຄວາມແບບຢາກເອົາເຂົ້າຂອງຄືນເນາະ ມັນໂດດ ມັນບໍ່ດຶງຕຶງນັງໂຕນັ້ນ ພີ່ນ້ອງເອີຍເນາະ. ຈາກນັ້ນມາເຮົາກະບໍ່ໄດ້ປະສານຕໍ່ເລື່ອງໂຕນີ້ເລີຍເນາະ ລົ້ມເລີກເລີຍ ພີ່ນ້ອງເອີຍ ເພາະວ່າມັນບໍ່ແມ່ນແຫຼະເນາະ ເຮົາເບິ່ງນີ້ນະ. ແຕ່ເນາະ ພີ່ນ້ອງເນາະ ຖ້າວ່າໃນກໍລະນີແບບວ່າອ້າຍເພິ່ນຮັກເນາະ ຮັກນ້ອງເພິ່ນ ຢາກໃຫ້ທາງພວກເຮົານີ້ເອົາອັນນັ້ນອັນນີ້ໄປໃຫ້ນີ້ ເຮົາເອົາໄປໃຫ້ໄດ້ເນາະ ພີ່ນ້ອງເນາະ. ແຕ່ສ່ວນແບບວ່າເລື່ອງເຈົ້າຊິສົມຫວັງບໍ່ ອັນນັ້ນອັນນີ້ ອັນນີ້ເຮົາກະເວົ້າໃຫ້ບໍ່ໄດ້ເນາະ. ມັນຂຶ້ນຢູ່ກັບຄົນສອງຄົນຄຸຍກັນວ່າຊັ້ນຊະ ພີ່ນ້ອງເອີຍ. ຄົນສອງຄົນຄຸຍກັນນີ້ກະບໍ່ຢາກຖືກອີກເດ້ ບາດນີ້ ພີ່ນ້ອງເອີຍເນາະ. ມັນຕ້ອງຄວາມເພິ່ງພໍໃຈຂອງທາງຜູ້ເປັນພໍ່ເປັນແມ່ເຂົານຳເນາະ. ຄືສົມມຸດວ່າສອງຄົນຊຸມເຈົ້າລົມກັນເຂົ້າຄໍກັນແຫຼະ ເຈົ້າຢາກເອົາລູກເພິ່ນນະຂ້າມໄປຢູ່ໄທປຶບຊີ້ນະເນາະ ທາງພໍ່ທາງແມ່ເພິ່ນບໍ່ຍິນຍອມ ບໍ່ຢາກໃຫ້ໄປ ກະເປັນໄປບໍ່ໄດ້ອີກ ໂຕນີ້ກໍໄດ້ ພີ່ນ້ອງເອີຍເນາະ. ເຮົາຊິດື້ຊິດັງ ເຮົາຊິເອົາໄປບໍ່ໄດ້ອີກເນາະ. ແລ້ວກະຖ້າຍິນຍອມກັນປຸບ ຝ່າຍຊາຍບໍ່ຢາກມາພີ້ ກະຢູ່ກັນບໍ່ໄດ້ອີກຫັ້ນນະ. ມັນຍາກຢູ່ໃດ໋ໂຕນີ້ ພີ່ນ້ອງເອີຍເນາະ. ສະນັ້ນແລ້ວມັນຕ້ອງສອງຝັ່ງສອງຝ່າຍເນາະ ຕ້ອງຮັບຮູ້ ແລະກະຕ້ອງຍອມຮັບກັນສາກ່ອນ ຈັ່ງມອບເຂົ້າຂອງ ຫຼື ສິ່ງຂອງຫຍັງໃຫ້ກັນຫັ້ນນະ ພີ່ນ້ອງເອີຍເນາະ. ເອົາ ນີ້ກະເປັນເລື່ອງລາວທີ່ບ່າວຈັນຍົກຂຶ້ນມາໃຫ້ພີ່ໃຫ້ນ້ອງເບິ່ງຊົມອີກແລ້ວ ພີ່ນ້ອງເອີຍເນາະ. ມີຜູ້ບ່າວຈາກຝັ່ງໄທ ຢາກໄດ້ນ້ອງຫຼ້ານ້ອຍບ້ານສະກີພີນ ສາວງາມປະຈຳໝູ່ບ້ານ ພີ່ນ້ອງເອີຍເນາະ ຢາກຈີບ. ເອົາ ພີ່ນ້ອງເອີຍ ດຽວຖ້າຂຶ້ນໄປລອບໜ້າເດີອ້າຍເດີເນາະ ບ່າວຈັນຊິຂໍເບີ ຫຼືວ່າເຟສເນາະ ໃຫ້ເຈົ້າຄຸຍເອົາເອງລະກັນ. ສ່ວນຊິໄປຕໍ່ ຫຼືວ່າຊິພໍສ່ຳນັ້ນ ກະເລື່ອງອີກສອງຄົນຊຸມເຈົ້າລະກັນເນາະ. ເອົ້າ ພີ່ນ້ອງເອີຍ ຊິວ່າບໍ່ເອົາໃຫ້ອ້າຍເພິ່ນ ກະຄືວ່າໃຈດຳໂພດເນາະ ພີ່ນ້ອງເນາະ. ດຽວທາງບ່າວຈັນຊິຂໍໃຫ້ລະກັນເນາະ ມື້ໄປລະກັນ ມື້ໄປດຽວຊິຂໍອະນຸຍາດຈາກນ້ອງເພິ່ນກ່ອນເນາະ ວ່ານ້ອງເພິ່ນຊິເຕັມໃຈບໍ່ເນາະ ຖ້າຊິແລກໄມ້ແລກເບີກັນຫັ້ນນະເນາະ. ຖ້ານ້ອງເພິ່ນບໍ່ເຕັມໃຈ ກະຕ້ອງກາບຂໍໂທດຂໍອະໄພຫຼາຍໆເນາະ ເຮົາກະບໍ່ສາມາດເຮັດໃຫ້ໄດ້ເນາະ ໂຕນີ້. ບໍ່ໄດ້ແມ່ນອັນນັ້ນເດີ ພີ່ນ້ອງເດີ ລົງຄລິບນີ້ໄປກະອາດຊິບໍ່ແມ່ນແນວທາງບ່າວຈັນຊິໄປສາຍເປີດຈົງເປີດໃຈຫາຄູ່ຫາຄອງເນາະ ບໍ່ແມ່ນເດີ. ພຽງແຄ່ຢາກຫາຂໍ້ສະຫຼຸບໃຫ້ທັງສອງຝ່າຍ ເພື່ອບໍ່ໃຫ້ຄວາມເສຍໃຈທັງສອງຝ່າຍວ່າຊັ້ນຊະ ພີ່ນ້ອງເອີຍເນາະ. ອ້າຍເພິ່ນກໍຕັ້ງໃຈຂໍມາ ເຮົາກໍຈັກຊິວ່າແນວໃດເນາະ ພີ່ນ້ອງເນາະ. ບໍ່ໃຫ້ກໍຈັກຊິວ່າແນວໃດ ດຽວຊິຖາມໃຫ້ອີກທີໜຶ່ງແລ້ວກັນ ພີ່ນ້ອງເອີຍ. ໂອ້ ອ້າຍໃຈດີ ອ້າຍໃຫຍ່ຈາກອຸດອນ ພີ່ນ້ອງເອີຍເນາະ ຈາກຝັ່ງໄທ. ແຕ່ກໍສົງໄສຫຼາຍຢູ່ໃດ໋ໂຕນີ້ ພີ່ນ້ອງເອີຍເນາະ ສົງໄສຫຼາຍຄືກັນ. ຢາກຖາມ ພີ່ນ້ອງເອີຍ ຢາກຖາມພໍ່ແມ່ພີ່ນ້ອງຄືກັນວ່າ ສ່ວນຫຼາຍນີ້ ອ້າຍເນາະ ຫຼືວ່າອ້າຍໆ ພີ່ໆ ເພິ່ນຫຼາຍເດ້ ພີ່ນ້ອງ ຢູ່ໄທເນາະ ຫຼາຍທ່ານ ເພິ່ນແບບວ່າມັກ ພີ່ນ້ອງເອີຍເນາະ ຮັກແບບວ່າຮັກສາວລາວນີ້ນະເນາະ. ອັນນີ້ກໍບໍ່ຮູ້ຄືກັນເນາະ ພີ່ນ້ອງເນາະ ວ່າລົດນິຍົມຂອງຝັ່ງໄທຫັ້ນນະ ພີ່ນ້ອງເອີຍເນາະ ຫຼືວ່າຢູ່ໄທ ຜູ້ສາວບໍ່ຫຼາຍບໍ່ ຫຼືວ່າຈັ່ງໃດເນາະ ອັນນັ້ນນະພີ່ນ້ອງເອີຍ. ສ່ວນຫຼາຍນີ້ເຮົາໄປຖ່າຍຜູ້ເສບຜູ້ສາວນີ້ ຊິທັກມາຫາຫຼາຍໆເດ້ ວ່າມັກສົນໃຈຈັ່ງຊັ້ນຈັ່ງຊີ້ ຢາກມາຫາ ຫັ້ນນະພີ່ນ້ອງເອີຍເນາະ. ແຕ່ວ່າສ່ວນຫຼາຍທີ່ຄົນຢູ່ຝັ່ງລາວພີ້ວ່າຊື່ນຊອບອັນຜູ້ເສບຜູ້ສາວຢູ່ຝັ່ງໄທເດ້ພີ່ນ້ອງເອີຍເນາະ. ຊິຕົງກັນຂ້າມກັນເດ້ກັບຄົນລາວເນາະ ອັນຜູ້ຊາຍແບບວ່າໄວກາງຄູ່ກາງຄົນນີ້ນະເນາະ. ສ່ວນຫຼາຍເພິ່ນຊິມັກ ເວລາເບິ່ງໃນທີວົງທີວີ ໂອ້ຍ ງາມເດ້ ວ່າຊັ້ນນະເນາະ ພີ່ນ້ອງຝັ່ງໄທຫັ້ນນະ. ອັນນີ້ກໍຕົງກັນຂ້າມກັນ ອັນນີ້ອ້າຍຢູ່ຝັ່ງໄທບັດຊື່ນຊອບຄົນຢູ່ຝັ່ງລາວພີ່ນ້ອງເອີຍເນາະ ກໍບໍ່ຮູ້ຄືກັນ ອັນນີ້ກໍໄດ້ເນາະ. ຈັ່ງໃດກໍພິຈາລະນາເບິ່ງຊົມນຳກັນອີກພີ່ນ້ອງເອີຍເນາະ. ດຽວຊິແຈ້ງທາງນ້ອງເພິ່ນໄປດ້ວຍກັນເດີເນາະ ວ່າມີຜູ້ແອບມັກແອບຊອບພີ່ນ້ອງເອີຍ ໂອ້ຍ ເນາະ. ເອົາ ພີ່ນ້ອງເອີຍເນາະ ກໍຄືເວົ້າຫັ້ນແຫຼະ ມີຜູ້ຮັກດີກວ່າມີຜູ້ຊັງພີ່ນ້ອງເອີຍເນາະ. ມີຜູ້ເພິ່ນມັກເພິ່ນຮັກກະດີໃຈນຳພີ່ນ້ອງເອີຍ. ຂໍໃຫ້ຮັກກັນດ້ວຍເຫດດ້ວຍຜົນ ຢ່າຕົວະຢ່າຕົ້ມກັນແລະກັນເນາະ ພີ່ນ້ອງເນາະ. ບໍ່ຢາກເຫັນຄວາມເສຍໃຈວ່າຊັ້ນຊະພີ່ນ້ອງເອີຍ. ບາງເທື່ອກໍ ໂອ້ ມື້ນັ້ນເນາະພີ່ນ້ອງເນາະ ເຫັນທາງພໍ່ລຸງຂອງນີ້ແຫຼະພີ່ນ້ອງ ລຸງໃຫຍ່ເນາະ ຊ່ອງຂອງລຸງໃຫຍ່ທີ່ເຄີຍໄປນຳບ່າວຈັນຫັ້ນນະເນາະ. ເພິ່ນມີອ້າຍໃຫຍ່ໃຈດີທ່ານໜຶ່ງ ເພິ່ນກໍເປັນຄົນໄທ ເພິ່ນຂີ່ລົດຂ້າມມາເລີຍພີ່ນ້ອງ ມາຮອດເຮືອນເນາະ ໄຫ້ກະປຶກະປິ ລາວກໍໄດ້ຖືກຜູ້ສາວຕົວະວ່າຊັ້ນເນາະ ເບິດເງິນເປັນແສນບາດແລ້ວວ່າຊັ້ນ. ກະຈັກຊິຫາຄວາມຊ່ອຍໄດ້ໃດເນາະ ເພິ່ນຄຸຍກັນເອງຫັ້ນນະພີ່ນ້ອງ. ຄຸຍກັນເອງ ແລ້ວກະແບບຄວາມຮັກແບບສະເໜ່ຫາເນາະ ໃຫ້ດ້ວຍຄວາມສະເໜ່ຫາ ແຕ່ພໍມັນຕົກລົງກັນບໍ່ໄດ້ແລ້ວ ບັດເສຍໃຈບາດນີ້ພີ່ນ້ອງ. ສະນັ້ນແລ້ວຮັກໃຜ ຢາກໃຫ້ຜູ້ໃດເອົານັ້ນນີ້ໃຫ້ໃຜ ກະເບິ່ງເພິ່ນໃຫ້ດີສາກ່ອນເນາະພີ່ນ້ອງເນາະ. ບໍ່ແມ່ນວ່າຮັກຈ້ອຍໆ ແລ້ວຊິໂອນໂລດເນາະ ບໍ່ແມ່ນ. ມີສະຕິໜ້ອຍໜຶ່ງເດີພີ່ນ້ອງເດີເນາະ ເພື່ອບໍ່ຢາກໃຫ້ພໍ່ແມ່ພີ່ນ້ອງອ້າຍໃຈດີເສຍໃຈແລ້ວພີ່ນ້ອງ. ໄປຊະພີ່ນ້ອງເອີຍ ກະມີເລື່ອງລາວສ່ຳນີ້ແຫຼະພີ່ນ້ອງເອີຍ. ມື້ນີ້ກະບໍ່ມີຫຍັງຫຼາຍເນາະ ໃຫ້ພີ່ໃຫ້ນ້ອງເບິ່ງຊົມ. ອ້າຍໃຫຍ່ເພິ່ນກະນີ້ແຫຼະພີ່ນ້ອງເອີຍ ເພິ່ນຢູ່ຝັ່ງໄທເນາະ. ບໍ່ເອົາຮູບເພິ່ນຂຶ້ນກະຢ່າ ບໍ່ເອີ່ຍຊື່ເພິ່ນແລ້ວກັນພີ່ນ້ອງ ບອກແຕ່ວ່າອ້າຍໃຈດີຢູ່ອຸດອນພີ່ນ້ອງເອີຍເນາະ ຢູ່ໃກ້ໆນີ້ແຫຼະວ່າຊັ້ນຊະເນາະ. ອ້າຍເພິ່ນກໍເຮັດວຽກເດ້ພີ່ນ້ອງເອີຍເນາະ ມີງານເຮັດວ່າຊັ້ນເນາະ ກຳລັງຕັ້ງຫຼັກຫຼັກຖານຢູ່ ແຕ່ວ່າຍັງບໍ່ມີຄູ່ຄອງເພິ່ນວ່າພີ່ນ້ອງເອີຍເນາະ. ເອົາ ດຽວຊິຫາສາວບ້ານສະກີພີນໃຫ້ເນາະ ແລ້ວກັນເດີ. ອ້າຍ ພີ່ນ້ອງເອີຍ ຫາກະກັບລົງມາຮອດມື້ຄືນນີ້ພີ່ນ້ອງເອີຍເນາະ ກະມື້ນີ້ບໍ່ໄດ້ໄປທາງໃດເລີຍ ຢູ່ກັບຄອບຄົວ ຈັດຮ້ານຊ່ອຍແມ່ນ້ອງເຊີເພິ່ນ ແລ້ວກະຮັບລູກເນາະ ຟັງເບິ່ງມື້ອື່ນພີ່ນ້ອງເອີຍເນາະ. ຊິພຸ້ນແຫຼະ ຂຶ້ນໄປທາງແຖວບ້ານນາແພກ ຫຼາຍຄູ່ຫຼາຍຄົນກໍຢາກໃຫ້ທາງບ່າວຈັນເນາະ ເຂົ້າໄປຫາທາງສາວອ້ວນແດ່ວ່າຊັ້ນພີ່ນ້ອງເອີຍເນາະ. ແລ້ວກະຊິໄປດຳເນີນການເລື່ອງເຮືອນນ້ອງນ້ຳຫວານພີ່ນ້ອງເອີຍເນາະ. ໂອ້ຍ ລົງຄລິບໄປກະມີແຕ່ຄົນອີ່ຕົນ ເຂົ້າໜ້າຝົນນີ້ໄດ໋ພີ່ນ້ອງເອີຍ ລຳບາກແຫຼະລາວກໍໄດ້ເນາະ. ຢ່າງໜ້ອຍມີຫຼັງຄາມຸງໄວ້ກໍຍັງດີເນາະ ໄມ້ຕອກຫອກຕາມມັນຈັ່ງຊິບໍ່ຜຸບໍ່ພັງວ່າຊັ້ນຊະພີ່ນ້ອງເອີຍເນາະ. ຈັ່ງໃດກະເປັນກຳລັງໃຈໃຫ້ທາງເອື້ອຍພອນ ເອື້ອຍຍານິສາ ພີ່ນ້ອງເອີຍເນາະ. ເພິ່ນກະເດີນທາງມາຫາກະຮອດປະເທດໄທວ່າຊັ້ນຊະ ແຕ່ກະຍັງບໍ່ທັນໄດ້ສົ່ງມາຢູ່ ເພິ່ນກຳລັງເຄຍເງິນເຄຍຄຳເພິ່ນຢູ່ວ່າຊັ້ນພີ່ນ້ອງເອີຍເນາະ. ຈັ່ງໃດກະເປັນກຳລັງໃຈໃຫ້ເດີພີ່ເດີເນາະ ມາສ້າງມາສາໃຫ້ນ້ອງເພິ່ນໃຫ້ມັນແລ້ວໄວໆເນາະ. ຈຸດປະສົງຂອງບ່າວຈັນນີ້ກະບໍ່ໄດ້ຫວັງຫຍັງເນາະພີ່ນ້ອງເນາະ ຫວັງແຄ່ໃຫ້ເຮືອນຊານຂອງນ້ອງເພິ່ນມັນສຳເລັດກະພໍພີ່ນ້ອງເອີຍເນາະ. ນ້ອງເພິ່ນກະບໍ່ໄດ້ຫຍັງກະຢ່າແລ້ວເນາະ ເອົາສະເພາະເຮືອນນີ້ກະຖືວ່າພຽງພໍແລ້ວເນາະ ສຳລັບຄອບຄົວຂອງນ້ອງນ້ຳຫວານເນາະພີ່ນ້ອງ. ໄປ ສຳລັບມື້ນີ້ກະທາງບ່າວຈັນກະມາແຈ້ງພີ່ແຈ້ງນ້ອງສ່ຳນີ້ກ່ອນ ມີເລື່ອງມີລາວໜ້ອຍໜຶ່ງພີ່ນ້ອງເອີຍ ມີໜຸ່ມໃຫຍ່ເນາະ ຈາກຝັ່ງໄທ ສົນໃຈສາວບ້ານສະກີພີນພີ່ນ້ອງເອີຍ ຫ້ວຍເນາະ. ພີ່ນ້ອງເອີຍ ບາເນາະ ຍິ້ມເປີຍໆຢູ່ແລ້ວຫັ້ນພີ່ນ້ອງເອີຍ ນ້ອງຫຼ້ານ້ອຍເພິ່ນເນາະ. ເອົາ ດຽວຊິມີເລື່ອງໄປຫານ້ອງຫຼ້ານ້ອຍເພິ່ນແລ້ວບາດນີ້ພີ່ນ້ອງເອີຍເນາະ ວ່າເພິ່ນຊິເອົາເບີໃຫ້ບໍ່ ຫຼືວ່າຊິຮັບບໍ່ເນາະ ຫຼືວ່າຈັ່ງໃດ ຕິດຕາມເບິ່ງນຳກັນອີກລະກັນ. ມື້ນີ້ທາງບ່າວຈັນຂໍຈົບກ່ອນພີ່ນ້ອງເອີຍເນາະ ຂໍອາບນ້ຳອາບທ່າກ່ອນເດີມື້ນີ້ ລາກ່ອນພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ໂຊກໝານລ່ຳລວຍພີ່ນ້ອງ ສະບາຍດີເດີເນາະ ຈ້າ.